ເອົາ ສະບາຍດີ ກາບສະບາຍດີເດີແມ່ FC ທັງເມືອງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງອີກແລ້ວເນາະພີ່ນ້ອງ. ເອົາ ມື້ນີ້ກະທາງນ້ອງທົງກະມາເລື່ອຍໄມ້ເນາະ. ທາງໜ້າທາງນ້ອງທົງເລື່ອຍລຽບຮ້ອຍແລ້ວເນາະພີ່ນ້ອງ. ຍັງເຫຼືອໜ້ອຍດຽວນີ້ ຍ້າຍມາພີ້ເນາະ ເພາະວ່າຢູ່ຫັ້ນກະແດດແຫຼະ ຍ້າຍໄປຍ້າຍມາເນາະ. ໂອ້ ອັນນີ້ກະເຕົານີ້ກະຖືວ່ານ້ອຍແດ່ເນາະ ແຕ່ວ່າມັນກະໄດ້ໄວພໍ່ແມ່ພີ່ນ້ອງເອີຍ. ເຮົາກະໄດ້ກອງໄວເນາະ ເພື່ອໄປຕັດໄມ້ຕັດຫຍັງກະ ມັນກະຢ້ານຊ້າໄປອີກເນາະ. ທາງນ້ອງທົງກະເລີຍເຮັດກອງເອົານ້ອຍໆເອົາ ແຖມພື້ນທີ່ມັນກະບໍ່ຄ່ອຍກວ້າງປານໃດ. ພໍດີທາງນ້ອງທົງກະເອົາຂີ້ເລື່ອຍມາອັນນັ້ນເອົາບັດນີ້ເນາະ ມາຖົມເອົາ ເພາະວ່າມັນງ່າຍເນາະ. ອັນນີ້ເປັນຂີ້ເລື່ອຍໃໝ່ທີ່ນ້ອງທົງຊື້ມາ ໂອເຄເນາະ. ເອົາ ບັດນີ້ເລື່ອຍໄມ້ກັນເລີຍເນາະ. ກະໄມ້ຍັງເຫຼືອສ່ຳນີ້ແຫຼະ ເລື່ອຍກັບນ້ອງລິນເພິ່ນແມ່ນ. ໂດຍ ສະບາຍດີເດີ. ຖ້າເຮົາເຮັດເຕົາໃຫຍ່ນີ້ມັນຫາ ກໍຊິດົນເນາະ ເນາະ ອ້າຍທົງເນາະ. ແມ່ນ. ເປັນເດືອນພຸ້ນແຫຼະ ຖ້າເຮັດເຕົາໃຫຍ່ເນາະ ເພື່ອຊິຫາໄມ້. ແຕ່ອັນນີ້ເຮົາເຮັດເຕົານ້ອຍໆ ເຮົາຫາກໍໄດ້ໃຊ້ເງິນໄວເນາະ. ແບບເຮົາເຮັດຕໍ່ເນື່ອງ ເຮົາຫາກະຊິມີເງິນເກັບເລັກໆນ້ອຍໆນຳເນາະ. ເຮັດໄດ້ ເຮັດໄປກະພໍໄດ້ເຕີມນິດ ເຕີມນ້ຳມັນລົດ ແລ້ວກະຊື້ເຄື່ອງປຸງອີ່ຫຍັງນີ້ແຫຼະ ໃນຄອບຄົວນີ້ແຫຼະ. ເອົາລໍ້ຍູ້ເອົາ ມັນບໍ່ໄດ້ງ່າຍເດ້ເນາະ. ໂດຍ. ມັນບໍ່ໄດ້ງ່າຍ ຟືນກະໄດ້. ຖ້າເຮົາມີລົດໄຖນີ້ໄຄເນາະ ແກ່ໃສ່ລົດໄຖ. ແມ່ນ ໄດ້ລົດໄຖ ແກ່ໃສ່ລົດໄຖ ຕັດໄວ້ຫຼາຍໆ ໄດ້ໄວ. ອັນນີ້ບໍ່ມີລົດໄຖ ກໍເລີຍໄດ້ຊ້າແດ່ຈັກໜ່ອຍ. ກໍພະຍາຍາມເຖິງທີ່ສຸດເລີຍນີ້ກໍໄດ້ ທາງນ້ອງທົງກໍ ອ້າຍທົງຊິໃສ່ເບິດເລີຍບໍ່ ຂີ້ເລື່ອຍນະ? ເບິ່ງກ່ອນ ຖ້າມັນພໍກໍໃສ່ໜ້ອຍດຽວ. ໂດຍ. ເອົາຂີ້ເລື່ອຍເກົ່າມາເພີ່ມໃສ່. ຕັດອອກນີ້ ໂອ້ ກອງຟືນທາງແມ່ເພິ່ນຢູ່ພຸ້ນເນາະ ທາງໜ້າພຸ້ນ ກອງຟືນທາງແມ່ພຸ້ນ ທາງໜ້າ. ໄຄແດ່ຢູ່ຫວ່າງນີ້ມີຮົ່ມເນາະ ເພາະວ່າເຮົາທາງວ່າເຮົາຊິເຮັດເຕົາທີສອງຢູ່ນີ້ ແບບເຮັດສອງເຕົາເລີຍ. ແຕ່ອັນນີ້ເຮົາກໍຍ້າຍໄປຢູ່ຫວ່າງເກົ່າເນາະ ຍ້າຍໄປມື້ຄືນນີ້. ຕັດເຄິ່ງເລີຍ. ແມງໝີ່ຫຼາຍໆ ຍາມຮ້ອນ. ປາໂທ້ ເຕົານີ້ກໍມີແຕ່ໄມ້ໃຫຍ່ໆເລີຍເນາະ ໄອ້ທົງ. ຜົນລັບມັນອາດຈະບໍ່ຄືກັນເນາະ ເຕົານ້ອຍກັບເຕົາໃຫຍ່ ແຕ່ວ່າມັນໄດ້ໄວ ເຕົານ້ອຍພັດ. ເຕົາອັນນີ້ມັນກໍບໍ່ນ້ອຍປານໃດ ສ່ຳກາງໜ້ອຍທົງ. ກໍໃຫຍ່ຢູ່. ແມ່ນ ໃຫຍ່ຢູ່. ລະດັບ 20 ສອບ ຖ້າໄໝ້ເບິດ ຖ້າວ່າລຸປະມັນໄໝ້ລ້າໆກໍ ບໍ່ຮອດ 20 ເນາະ. ແມ່ນ. ບໍ່ຮອດ 20 ຄືເຕົາກ່ອນນີ້ ເພາະວ່າມັນລຸຫຼາຍ ແລ້ວມັນກໍເປັນຂີ້ໝຸ່ນຫຼາຍເນາະ ກໍເລີຍໄດ້ແຕ່ 15 ຖ້າມັນບໍ່ເປັນຂີ້ໝຸ່ນ ເຮົາກໍຊິໄດ້ຮອດ 20 ສອບຢູ່ດອກ ເຕົາກິນນີ້ນະ. ເຮົາບໍ່ໄດ້ເຝົ້າຄືນໜຶ່ງ ແຕ່ວ່າທາງແມ່ນະ ລາວນອນບໍ່ຮູ້ເມື່ອ ລາວບໍ່ໄດ້ລຸກມາຕົບ ບັດບໍ່ໄດ້ລຸກມາອັນນັ້ນ. ໂດຍ. ກະຊິມາຕັດໄມ້ຕໍ່. ວ່າເນາະ ເອົາໄມ້ສ່ຳນີ້ລະພໍດີ ເອົາອັນເປັນມືຫັ້ນເນາະ ໃສ່ຖ່ານເນາະ ຕັດເນາະ. ແມ່ນ. ເລື່ອຍນະ ເລື່ອຍໃສ່ຖ່ານເນາະ. ແມ່ນ. ຄືຊິແພງເນາະ ເບິ່ງມື້ໜ້າຊິເຮັດໄປຖາມລອງເບິ່ງ. ປີນນ້ອງນິນ. ຖາມອັນໃດ? ຮະ? ເລື່ອຍນະ. ເອີ. ເອົ້າ ເອື້ອຍ ເພາະວ່າເພິ່ນໄປເຫັນເຂົາຕັດ ເຂົາເຮັດຖ່ານ ແລ້ວເພິ່ນໄປຊິໄດ້ແຫຼະມາ. ຍັງເຫຼືອຫຼາຍຢູ່ບໍ່ ໄອ້ທົ່ງໄມ້ນະ? ຜົວເພິ່ນບໍ່ ເພິ່ນ ໂອ້ຍ ຈັກ ອັນນີ້ເປັນ ເຫຼືອສ່ຳນີ້ນະ. ໂດຍ. ເຫຼືອໜ້ອຍດຽວ. ໂດຍ ເດນີ້ໄມ້ນຳນ້ອງລິນຕົວນີ້ ກັບຕົວນີ້ນີ້ ສາມສີ່ລຳ. ມາຕັດອີກນ້ອງລິນ. ນີ້ເດ້ ຕັດເຄິ່ງເນາະ ເອົາຕັດເຄິ່ງ. ແລ້ວແຕ່ໄອ້ທົ່ງເລີຍເນາະ ກັບນ້ອງລິນເປັນຄົນຕັດ. ຫ້າລຳບໍ່? ເຫຼືອຫ້າລຳນ້ອງລິນ. ໂອ້ ໄຄແນ່ເນາະ ຢູ່ນີ້ມັນມີຮົ່ມທີ່ເຮົາຖາງຫັ້ນແຫຼະ ເຮົາກໍໄດ້ນັ່ງຫຼິ້ນເນາະ ຫາສາດມາປູນັ່ງຫຼິ້ນ. ເພິ່ນກໍມາຫາຖາງຖ່ານ. ແມ່ນ ເພິ່ນມາ ຂາຍເບິດມື້ວານນີ້. ຖ່ານເຮົາຂາຍເບິດມື້ວານນີ້ເນາະ ມື້ນີ້ເພິ່ນມາເລາະຊື້ຖ່ານຮອດພີ້ເນາະ ເພາະວ່າຕອນຕະກີ້ເພິ່ນເຄີຍເຂົ້າມາ ເພິ່ນວ່າ ກໍເລີຍເຂົ້າມາລອງເບິ່ງນີ້ເລີຍເນາະ. ທາງນ້ອງສາກໍເອົາເບີໂທເພິ່ນໄວ້ແຫຼະ ຖ້າຖ່ານເຮົາຈູດເຕົານີ້ແລ້ວກໍໂທບອກໃຫ້ເພິ່ນມາເອົາເລີຍເນາະ ໄອ້ທົ່ງ. ແມ່ນ. ເຮົາມີເບີເພິ່ນແລ້ວກໍງ່າຍ ເຮົາຈູດແລ້ວຕອນໃດ ຂວດແລ້ວຕອນໃດ ແລ້ວກໍໂທຫາເພິ່ນມາເອົາເນາະ ເພາະວ່າເພິ່ນກໍເຄີຍໄປເອົາແຖວເຕົາຖ່ານ ເພິ່ນວ່າ. ຖ່ານເຮົາຂາຍເບິດມື້ວານນີ້. ທາງນ້ອງສາກໍເຕັມກ່ອງ. ຂາດແລ້ວເດ້ນີ້ ນ້ອງນິດເອົາຕົວນີ້ໄປກໍໄດ້ນີ້. ໄດ້ບໍ່? ຕັດເຄິ່ງເລີຍ ໄດ້ບໍ່? ຂຸດມັນ ເອົາມື ເອົາມື. ເພິ່ນຫາກະນັ່ງເວົ້າກັບແມ່ເນາະ ເພິ່ນມາຖາມຖ່ານ ແລ້ວກະນັ່ງຄຸຍກັນໄປ. ຂອງຖ່ານເຮົາເນາະ ເຈົ້າເພິ່ນມາຖາມຊື້ຖ່ານເນາະ ແຕ່ຖ່ານເຮົາຂາຍແຕ່ມື້ວານນີ້ ມີແຕ່ເອົາເບີເພິ່ນໄວ້ ແລ້ວກະຖ່ານສຸດເຕົານີ້ກະໂທຫາເພິ່ນ. ເຮັດດີໆເດີນ້ອງນີ້. ອີຫຍັງອ້າຍທົງ? ເຮັດມືສັ່ນດູຫະ. ໄດ້ ບໍ່ໄດ້ສັ່ນ. ໄດ້ບໍ່? ເອົາມາທາງນັ້ນ. ເຮົາຕັດໄມ້ຊະກ່ອນເນາະ ເຮົາຈຶ່ງເອົາຂຶ້ນກອງໄວ້ ຂຶ້ນລຽນຂຶ້ນກອງເນາະ ຕັດເປັນທ່ອນເປັນທ່ອນ. ຂ້າງຮ້ານເຂົ້າໄປແລ້ວມັນມີທາງແດງ ເຂົ້າໄປແລ້ວກໍໃນເຕີບ ມັນມີບ່ອນເດີນ ເດີນເອົາ ກາຍບ້ານເວີນເຮົາພຸ້ນແຫຼະ ແລ້ວກໍບ້ານຈຳປາ ແລ້ວກໍຍື່ນໄປຮອດບ້ານເຂົາ. ມັນຍັງອີກ ມີໜ້າກໍເດີ ຊິເອົາຊາລາເປົາມາໃຫ້ກິນເດີ. ໂດຍ ມາໃຫ້ກິນເດີ. ມາຊື້ ຊື້ກໍບໍ່ຊື້ເນາະ. ໂດຍ ເພິ່ນຍັງເຮັດກ້ອນນ້ອຍ ເຮັດກ້ອນ 5,000 ນະ ເຮັດຊົງກ້ອນ 10,000. ດຽວນີ້ນະ ມັນ ເຮົາໄປເອົາແປ້ງ ອັນ ເອົາແປ້ງຫວຽດມາເຮັດ ມັນຂິວ. ມັນກະບໍ່ແຊບຫັ້ນນະ ເລີຍວ່າມານີ້ເຜືອກກະເຮັດຫຼາຍວິທີເດ້. ເອົາເຜືອກ ເປັນຫຍັງໄອ້ໂດ ມັນຂິວ ຂິວມັນຢູ່ນັ້ນນະ ໄຫຼໄປໄຫຼມາຢູ່. ໄມ້ໄຫຼເນາະ ເອົາໄມ້ຫ້ອງ. ດຶງແຮງເລີຍ. ເລື່ອຍຄົດ. ວິນເລື່ອຍຄົດ. ເຫຼືອອີກລຳດຽວເນາະ ໄມ້ກະຊິແລ້ວລະ ເຫຼືອແລ້ວ ແລ້ວກະພາກັນເກັບຂຶ້ນກອງເລີຍເນາະ ຊ່ອຍກັນຫຼາຍໆຄົນ. ໂອ້ ໂທ້ ອັນນັ້ນກະຕັດເຄິ່ງເລີຍ. ໂດຍ ເຫຼືອລຳດຽວນັ້ນແຫຼະ ເຫຼືອລຳດຽວອັນນັ້ນເນາະ ໃຫ້ນ້ອງລິນໄປເອົານະ. ໄດ້ບໍ່ນ້ອງລິນ? ເດ້ ລຳນີ້ແມ່ຢຽບມັນກະຕັດ. ໄປເອົາ ມາ ດຽວຂ້ອຍໄປເອົາໃຫ້ ລຳນ້ອຍໆນະ. ຊຸມເຈົ້າພາກັນຕັດຖ້າເດີ ດຽວທາງນ້ອງສາໄປເອົາໄມ້ໃຫ້ທົ່ງກ່ອນເນາະ ລຳນ້ອຍໆນະ. ລຳນ້ອຍກໍບໍ່ຢາກໃຫ້ຍໍປານໃດນະ. ຮະ? ບໍ່ຢາກໃຫ້ຍໍປານໃດນະ. ຈັ່ງໃດໃຫ້ນ້ອງລິນໄປເອົາກໍໄດ້. ອ້າຍທົ່ງບໍ່ໃຫ້ໄປເອົາເນາະ ເພິ່ນບໍ່ໃຫ້ໄປເອົາ. ເຮົານີ້ກໍໄດ້ແຕ່ນັ່ງຈັບກ້ອງນີ້ແຫຼະ ນັ່ງເບິ່ງກ້ອງ ອ້າຍທົ່ງບໍ່ໃຫ້ໄປເອົາເນາະ. ສູ້ໆ ນ້ອງລິນ ເຫຼືອລຳດຽວ. ເບິດບັດນີ້ ຍັງເຫຼືອລຳໜຶ່ງ ໄປເອົາເທົ່ານັ້ນ. ນ້ອງລິນພວມຊິໄປເອົາ ອ້າຍທົ່ງບອກວ່າເບິດ ແຕ່ນ້ອງລິນຢຸດແນມເບິ່ງເລີຍ ທົ່ງເອີຍ. ອັນນີ້ຂອງເຮົາ ຄັນມັນເຢັນນີ້ມັນຈະນຸ່ມ ມັນຈະຍັງກິນ. ເຮົາຊິກອງຂຶ້ນເບິ່ງເນາະວ່າ ໄມ້ນ້ອຍເຮົາຊິພໍຫຼືບໍ່ເນາະ. ນີ້ນ້ອງລິນເພິ່ນຍໍມາແລ້ວ. ຄືຊຸມນີ້ນີ້ ເຮົາຈ້າງໄປເຮັດນຳນີ້ເນາະ ຖ່າຍຄລິບພ້ອມໄດ໋ ຊິຖ່າຍຄລິບ ມາແລ້ວໄດ້ໂຮກັນ ຖ່າຍຄລິບລົງຕິກຕອກ ຄລິບຫຍັງໄດ໋ ໃຫ້ເຂົາຮູ້ເດ້ ວິທີເຮັດຄືຫຍັງເດ້ ເຮັດຢູ່ຫັ້ນຢູ່ນີ້ ຂາຍຢູ່ຫັ້ນຢູ່ນີ້ ມາຂາຍສົ່ງຂາຍຫຍັງພ້ອມເດ້ ກະຈ້າງທີ່ໄປເຮັດ ເປັນເດືອນນະ ຄັນຢາກຮັບໄປຂາຍກໍໄປຂາຍ ໃສ່ລົດໄປຂາຍແລ້ວກະ ຢ່າຂົ່ມນ້ອງຫຼາຍ ນ້ອງລິນເອີຍ. ແບບວ່າເປັນນາຍຂາຍ ບອກນ້ອງລິນເຈົ້າກໍ ປານນັ້ນແມ່ນບໍ່? ໄດ້ບໍ່? ຊິຂາດແລ້ວເດືອນລະດຽວນະ. ຄົມເລື່ອຍນະ. ໄອ້ທົ່ງຫັ້ນນະ ບໍ່ໄດ້ຄົມ ມັນຊິໜັກທາງນີ້ ເພາະວ່ານ້ອງລິນ ຄົມ ຄົມແນວໃດນັ້ນແລ້ວ ຄົມນະ ຄົມລົງໄປນີ້ ກົດລົງໄປນີ້ ເລື່ອຍ ເລື່ອຍໄປ ກົດລົງ. ອ້າຍທົ່ງເພິ່ນສອນນ້ອງລິນເນາະ ແລ້ວຕິທົ່ງບັດນີ້ ປາ ລຽບຮ້ອຍເນາະ ຜູ້ ເອົາ ໂອ້ ກອງຢູ່ພຸ້ນເນາະ ໂຕນີ້ກໍຢູ່ນີ້ ອ້າຍທົ່ງພຸ້ນ. ບາດນີ້ເນາະ ທາງທົ່ງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ດຽວມາພົບມາພໍ້ກັນໃນຄລິບໜ້າເນາະ ກໍຂອບຄຸນ ຂອບຄຸນເນາະ ທາງ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົ່ງ ແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ ທາງນ້ອງທົ່ງກໍຊິຂໍລາໄປກ່ອນ ຂໍກ່າວວ່າສະບາຍດີ ສະບາຍດີ.